ຂະນະນີ້ເນາະ ຂ້າພະເຈົ້າກໍໄດ້ມາຢູ່ກັບອາຈານ ພູສະຫວັນ ແກ້ວຫາວົງ ຊຶ່ງເປັນອາຈານສອນຂອງໂຮງຮຽນຂອງສະມາຄົມລາວລາວານ ແລະ ເຂດເໜືອເນາະ. ສະບາຍດີ. ຢາກໃຫ້ຍາເອື້ອຍ ພູສະຫວັນ ໄດ້ແນະນຳອະທິບາຍເລັກໆນ້ອຍໆວ່າ ມີຄວາມເປັນມາແນວໃດ ຈຶ່ງໄດ້ກາຍມາເປັນອາຈານສອນນາດຕະສິນປະຈຳໂຮງຮຽນລາວລາວານເຮົາໃນຂະນະນີ້ເນາະ. ເລີ່ມຕົ້ນຂ້າພະເຈົ້າໄດ້ສອນໃຫ້ພວກແພດສາດ ເຈົ້າ ໄດ້ເລີ່ມຕອນສອນຕອນນັ້ນໄດ້ 3-4 ປີ. ເອື້ອຍເປັນອາຈານສອນສິລະປະວັນນະຄະດີນີ້ມາດົນປານໃດລະບໍ? ໂອ້ ຖ້າຈະຄຳນວນເບິ່ງຄືຊິປະມານ 8 ປີລະທີ່ຜ່ານມາ. ເຈົ້າ ໄດ້ພອນສະຫວັນຕົວນີ້ມາຈາກໃສ? ໂອ້ ເພາະວ່າແຕ່ຍັງນ້ອຍຫັ້ນເຄີຍຟ້ອນນາດຕະສິນ ແລ້ວກໍມັກໃນເລື່ອງນີ້ຫຼາຍ ແລ້ວກໍໄດ້ເລີ່ມຟ້ອນຕັ້ງແຕ່ອາຍຸ 6-7 ປີ. ເຈົ້າ. ຍ້ອນຈິດໃຈຂອງຂ້າພະເຈົ້າເອງມັກເລື່ອງສິລະປະວັນນະຄະດີ ແລະ ອີກຢ່າງໜຶ່ງຂ້າພະເຈົ້າກໍຢາກໃຫ້ລູກຫຼານໄດ້ສືບທອດເລື່ອງນີ້. ເຈົ້າ. ຖ້າເຮົາບໍ່ໃຫ້ຄວາມຮູ້ ເຮົາບໍ່ສິດສອນລູກຫຼານເຮົາ ເຈົ້າ. ການຟ້ອນສິລະປະວັນນະຄະດີມັນກໍຈະເສື່ອມເສຍໄປ. ເຈົ້າ. ຍ້ອນເຫດນີ້ແຫຼະ ຂ້າພະເຈົ້າຈຶ່ງຄ່ອຍວ່າມີຄວາມອົດທົນ ເພື່ອຢາກໃຫ້ລູກຫຼານໄດ້ສືບທອດຕໍ່ໄປ. ເຈົ້າ ກໍເປັນແນວຄິດທີ່ດີເນາະ. ລະອາຈານພູສະຫວັນມີຄວາມຫຍຸ້ງຍາກແນວໃດບໍ່ ທີ່ວ່າໄດ້ມາສິດສອນໃຫ້ລູກລາວຫຼານລາວເຮົາທີ່ວ່າມາໃຫຍ່ຢູ່ຕ່າງປະເທດເນາະ ເຂົາເຈົ້າກໍອາດຈະບໍ່ເຂົ້າໃຈພາສາລາວໄດ້ດີພໍເທົ່າໃດ? ຍາເອື້ອຍພູສະຫວັນມີຄວາມສາມາດແນວໃດທີ່ວ່າໄດ້ເຮັດໃຫ້ລູກຫຼານເຮົາເຂົ້າໃຈ ແລ້ວກໍຟ້ອນໄດ້ຈົນອອກມາເປັນລາຍການຟ້ອນທີ່ວ່າສວຍງາມຈັ່ງຊີ້ເນາະ? ຂັ້ນແລກກະມີຄວາມຫຍຸ້ງຍາກຈັກໜ້ອຍ ເພາະວ່າລູກຫຼານເຮົາມາໃຫຍ່ຢູ່ນີ້ ລາງຄົນກໍບໍ່ຮູ້ຈັກວ່າວິທີຈະຈີບມື ຫຼືວ່າເຍາະອັນແບບໃດ. ຂ້າພະເຈົ້າເອງຈະຕ້ອງພະຍາຍາມຈົນສຸດຄວາມສາມາດ ແຕ່ການສອນນັ້ນແມ່ນປະສົມພາສາລາວ ແລະ ພາສາຝຣັ່ງ ເພື່ອໃຫ້ລູກຫຼານເຂົ້າໃຈ ເພາະລູກຫຼານເຮົາມາໃຫຍ່ຢູ່ນີ້ ພາສາລາວເຂົາເຈົ້າກໍບໍ່ແມ່ນຊິໄດ້ໝົດ. ລະຍາເອື້ອຍພູສະຫວັນມີຫຍັງທີ່ວ່າຈະເພີ່ມເຕີມບໍ່ ທີ່ວ່າຈະຝາກຝັງພີ່ນ້ອງຊາວລາວເຮົາທີ່ກຳລັງຊົມລາຍການຂອງຄະນະລາວທີວີການາດາຢູ່ໃນຂະນະນີ້? ຂ້າພະເຈົ້າຢາກຝາກຄວາມນີ້ໄປໃຫ້ພໍ່ແມ່ພີ່ນ້ອງທຸກໆຄົນ ໃຫ້ຊຸກຍູ້ລູກເຕົ້າ ໃຫ້ຮັກສາເລື່ອງການຟ້ອນຂອງເລື່ອງວັນນະຄະດີນາດຕະສິນ ເພາະວ່າຖ້າລູກຫຼານເຮົາໄດ້ຮູ້ເລື່ອງນີ້ແລ້ວ ເຂົາເຈົ້າຈະຮັກສາວັດທະນະທຳຂອງເຮົາໄວ້. ກໍຂໍຂອບໃຈຍາເອື້ອຍພູສະຫວັນຫຼາຍໆເນາະ ຂອບໃຈຫຼາຍ. ໃນຂະນະນີ້ເນາະ ທີມງານລາວທີວີການາດາຂອງພວກເຮົາກໍໄດ້ມາຢູ່ຮ່ວມກັບອາຈານສອນຟ້ອນສິລະປະພື້ນເມືອງຂອງໂຮງຮຽນຂອງສະມາຄົມລາວຮ່ວມຍາດທີ່ເມືອງລົງເກີຍເນາະ. ຂ້າພະເຈົ້າຈະຂໍໃຫ້ເພິ່ນແນະນຳຕົວເອງເລີຍເນາະ. ສະບາຍດີ. ຂໍໃຫ້ຍາເອື້ອຍແນະນຳຕົວເອງເລີຍເນາະ. ສະບາຍດີທ່ານຜູ້ຊົມ. ຂ້ານ້ອຍຊື່ແກ້ວຕາ ສຸລິຍະເດດ ພົມມະລິນ ເປັນຄູສອນໂຮງຮຽນສິລະປະ ແລະ ພາສາ ແລະ ວັດທະນະທຳລາວຂອງເມືອງລົງເກີຍ. ຍາເອື້ອຍໄດ້ເປັນຄູສອນສິລະປະ ແລ້ວກະທັງພາສາລາວອີກເນາະ ຢູ່ໂຮງຮຽນລາວເຮົານີ້ມາດົນປານໃດລະ? ຖ້າຈະເວົ້າເຖິງການສອນພາສາລາວຢູ່ໃນເມືອງມົງເຣອານນີ້ ແມ່ນຂ້າພະເຈົ້າສອນມາໄດ້ 21 ປີນີ້ແລ້ວ ຢູ່ໃນໂຮງຮຽນ ແລ້ວສະເພາະໂຮງຮຽນຂອງສະມາຄົມລາວຮ່ວມຍາດ ແມ່ນໄດ້ສອນມາໄດ້ 6-7 ປີນີ້ລະ ແລະກະໄດ້ ໂຮງຮຽນເຮົາກະມີປະຕັງ ມີໃບອະນຸຍາດຄົບຖ້ວນມາໄດ້ 7 ປີນີ້ແລ້ວ. ຄວາມຈິງແລ້ວເຮົາສອນກ່ອນຫັ້ນແລ້ວ ຕັ້ງແຕ່ 1983 ມີໜ່ວຍສິລະປະມາ. ສຳລັບມື້ນີ້ເນາະ ທາງທີມງານລາວທີວີການາດາກໍຢາກຈະຖາມຍາເອື້ອຍແກ້ວຕາວ່າ ການທີ່ວ່າໄດ້ມາເປັນອາຈານສິດສອນຟ້ອນສິລະປະພື້ນເມືອງຂອງລາວເຮົາ ໃຫ້ລູກຫຼານເຮົາທີ່ວ່າມາເກີດໃໝ່ໃຫຍ່ລຸນຢູ່ຕ່າງປະເທດເນາະ ຜູ້ທີ່ວ່າເຂົ້າໃຈພາສາລາວກໍມີ ບໍ່ເຂົ້າໃຈດີກໍມີເນາະ ຍາເອື້ອຍມີຄວາມຫຍຸ້ງຍາກ ແລ້ວກໍມີເທັກນິກ ຫຼືວ່າມີຄວາມສາມາດແນວໃດທີ່ວ່າເຮັດໃຫ້ລາຍການຟ້ອນສິລະປະຂອງເຮົານີ້ອອກມາໄດ້ຢ່າງສວຍງາມທີ່ສຸດ ຄືໃນຄ່ຳຄືນມື້ນີ້ເນາະ? ສຳຄັນທີ່ສຸດແມ່ນເຮົາເຮັດໃຫ້ລູກຫຼານເຫັນຄວາມສຳຄັນຂອງສິລະປະ ແລະ ພາສາລາວ, ເຫັນຄວາມງົດງາມອ່ອນຊ້ອຍຂອງສິລະປະວັດທະນະທຳລາວ, ເຮັດໃຫ້ເຂົາເຈົ້າຮັກໃນຄວາມເປັນລາວ ຜ່ານການຫຼິ້ນ, ການຮ້ອງເພງ ແລະ ການຟ້ອນ ແລະ ກະສອນພາສາໄປນຳພ້ອມ. ແລ້ວສຳຄັນທີ່ສຸດອີກຕົວໜຶ່ງແມ່ນພໍ່ແມ່ເປັນຜູ້ຊ່ອຍຊຸກຍູ້ສະໜັບສະໜູນ. ລະມາເຖິງມື້ນີ້ວັນນີ້ ຍາຍເອື້ອຍແກ້ວຕາມີຫຍັງທີ່ວ່າຈະຝາກຝັງເຖິງພີ່ນ້ອງຊາວລາວເຮົາທີ່ວ່າກຳລັງຕິດຕາມຊົມລາຍການເຮົາໃນຂະນະນີ້ ກ່ຽວກັບສິລະປະ ວັດທະນະທຳ ແລະກະພາສາລາວເຮົາເນາະ? ມີກະຢາກຂໍຝາກໃຫ້ພໍ່ແມ່ພີ່ນ້ອງ ແລະກະລູກຫຼານຄົນລາວທົ່ວໆໄປທີ່ຮັກໃນຄວາມເປັນລາວ ໄດ້ແນະນຳສົ່ງເສີມລູກຫຼານຕົວເອງ ແລະກະເຮັດໃຫ້ເຂົາເຈົ້າເຂົ້າໃຈວ່າ ສິລະປະພາສາລາວບໍ່ແມ່ນແນວຊິມີໄດ້ງ່າຍໆ, ເຮົາຕ້ອງໄດ້ເອົາໃຈໃສ່ແທ້ໆ ມັນຈັ່ງຊິຢູ່ຕໍ່ໄດ້. ຄັນແມ່ນເຮົາຢາກໃຫ້ລູກຫຼານເຮົາຮູ້ຈັກສິລະປະ ຮູ້ຈັກວັດທະນະທຳ ກະແມ່ນເຮົາເປັນຜູ້ເຮັດໃຫ້ເຂົາເຈົ້າເຫັນ ເປັນຜູ້ເຮັດໃຫ້ເຂົາເຈົ້າເບິ່ງ ໃຫ້ເຂົາເຈົ້າໄດ້ສຳຜັດ ໃຫ້ເຂົາເຈົ້າໄດ້ຮູ້ຈັກ. ເວລາໄດ້ຮູ້ຈັກແລ້ວ ເວລານັ້ນເຂົາເຈົ້າຊິເກີດຄວາມພາກພູມໃຈ ເຂົາເຈົ້າຊິເກີດຄວາມໝັ້ນໃຈວ່າສິລະປະພາສາແມ່ນສ່ວນໜຶ່ງຂອງຄຳວ່າລາວ. ເອົາ ເຖິງແນວໃດກໍຕ້ອງຂໍຂອບໃຈຍາຍເອື້ອຍແກ້ວຕາຫຼາຍໆເນາະ ຂໍຂອບໃຈ. ດີ ສະບາຍດີ. ຂໍໃຫ້ທ່ານແນະນຳຕົວເອງກ່ອນ. ສະບາຍດີ, ຂ້າພະເຈົ້າຊື່ ສົມພົງ ສີດາວົງ ເປັນຜູ້ທີ່ມາງານນີ້. ຄືວ່າງານມື້ນີ້ ຄືວ່າໄດ້ດີຫຼາຍ, ຄົນກໍຫຼາຍໆ ສຳລັບປີນີ້ ຂ້າພະເຈົ້າກໍດີໃຈ. ສະບາຍດີ. ນ້ອງມາຈາກໂຕຣອນໂຕ, ນ້ອງມາຈາກໂຕຣອນໂຕ ມາຢາມຫຼານຢູ່ມົງຕຣຽນແບບເອື້ອຍ. ມີຊື່ວ່າແນວໃດເນາະ? ຊື່ແສງເດືອນ ລິນຍະວົງ. ແລ້ວເປັນແນວໃດທີ່ວ່າມາບຸນປີໃໝ່ລາວຂອງພີ່ນ້ອງຊາວລາວມົງຕຣຽນໃນຄ່ຳຄືນມື້ນີ້ ມີຄວາມຮູ້ສຶກແນວໃດ? ຮູ້ສຶກວ່າມ່ວນ ແລະກະຄົນລາວທຸກຄົນທີ່ວ່າມາຮ່ວມກັນ ເຈົ້າ ພາກພູມໃຈທີ່ວ່າໄດ້ເຫັນງານຟ້ອນວັນນະຄະດີຂອງບຸນປີໃໝ່ເຮົາ. ໃຈເອື້ອຍຫຼາຍໆເນາະ ຂອບໃຈ. ໃນຂະນະນີ້ເນາະ ທາງທີມງານລາວທີວີການາດາຂອງພວກເຮົາກໍໄດ້ມີໂອກາດມາຢູ່ໃກ້ຊິດກັບນັກສັງຂານປະຈຳປີ ພ.ສ. 2552 ຂອງພີ່ນ້ອງຊາວລາວນະຄອນມົງຕຣຽນເນາະ. ຂ້າພະເຈົ້າກໍຈະຂໍໃຫ້ເພິ່ນໄດ້ແນະນຳຕົວເອງໃນເວລານີ້ເລີຍເນາະ. ສະບາຍດີ. ຂໍໃຫ້ນ້ອງແນະນຳຕົວເອງວ່າມີຊື່ວ່າແນວໃດເນາະ? ຂ້ານ້ອຍຊື່ແມນດີ້ ບຸນມາລີ ສັນນິກອນ ທະວັນຄຳ. ເຈົ້າ ແລ້ວມີຄວາມຮູ້ສຶກແນວໃດທີ່ວ່າໄດ້ຖືກຄັດເລືອກໃຫ້ມາເປັນນາງສັງຂານໃນມື້ນີ້ເນາະ? ຂ້ານ້ອຍດີໃຈທີ່ສຸດທີ່ວ່າໄດ້ຖືກເລືອກເປັນນາງສັງຂານປີນີ້ ແລະ ທີ່ວ່າໄດ້ຊ່ອຍສັງຄົມໄດ້. ເພິ່ນມີຄວາມດີໃຈຫຼາຍທີ່ວ່າໄດ້ມີໂອກາດຊ່ວຍສັງຄົມລາວເຮົາເນາະ. ນີ້ກໍເປັນຄວາມຄິດທີ່ດີທີ່ສຸດ ແລ້ວກໍຢາກໃຫ້ນາງສັງຂານປະຈຳປີຂອງເຮົາປີນີ້ເນາະ ເຊິ່ງເປັນຕົວແທນ ໄດ້ອວຍໄຊໃຫ້ພອນແກ່ພີ່ນ້ອງຊາວລາວເຮົາທີ່ວ່າກຳລັງເບິ່ງລາຍການຂອງເຮົາຢູ່ໃນຂະນະນີ້ເນາະ ເນື່ອງໃນໂອກາດປີໃໝ່ລາວຂອງເຮົາເນາະ. ໂດຍ ຂ້ານ້ອຍໂຊກດີປີໃໝ່ໃຫ້ທຸກໆທ່ານ. ຂອບໃຈຫຼາຍ ໆ. ຂອບໃຈຫຼາຍ. ທ່ານຜູ້ຊົມທາງບ້ານທີ່ເຄົາລົບ, ທຳບຸນຕັກບາດກໍໄດ້ກະທຳກັນໄປແລ້ວ, ສະເຫຼີມສະຫຼອງເທດສະການງານບຸນປີໃໝ່ກໍໄດ້ສະເຫຼີມສະຫຼອງກັນໄປແລ້ວເນາະ. ແຕ່ທີ່ສຳຄັນທີ່ສຸດນັ້ນກໍຄືຢ່າລືມໄປສຸມບັດສຸມມາຜູ້ມີພະຄຸນທັງຫຼາຍ, ໂດຍສະເພາະຜູ້ເປັນພໍ່ເປັນແມ່ ແລະ ຄູບາອາຈານ, ເພື່ອຈະໄດ້ຂໍພອນນຳເພິ່ນ, ເພື່ອຈະໄດ້ເລີ່ມຕົ້ນປີໃໝ່ດ້ວຍຄວາມສຸກ ແລະ ສະຫວັດດີ. ລາຍການສັງຄົມລາວໃນຕ່າງແດນດຳເນີນມາເຖິງນີ້ກໍໝົດເວລາລົງພໍດີ. ຂ້າພະເຈົ້າພ້ອມດ້ວຍທີມງານລາວທີວີການາດາ ຂໍຈາກລາທ່ານຜູ້ຊົມທາງບ້ານໄປດ້ວຍບົດກອນອັນເຕັມໄປດ້ວຍພອນໄຊອັນປະເສີດດັ່ງນີ້. ປີໃໝ່ນີ້ຂໍໃຫ້ໂຊກລາບລົ້ນໄດ້ດັ່ງມະໂນນຶກ, ເງິນຄຳເນືອງນອງໄຫຼຫຼັ່ງມາໂຮມເຕົ້າ, ຂໍໃຫ້ສົມບັດເຂົ້າໄຫຼມາລົ້ນອັ່ງ, ຢ່າໄດ້ເຄືອງຄັງແຄ້ນຍາມໃຊ້ຈ່າຍໄປ. ອາຍຸຂໍໃຫ້ໄດ້ຍືນຍິ່ງເທຍລະຄາ, ວັນນະເນືອງນອງໃສດັ່ງເດືອນເພັງແຈ້ງ, ຂໍຢ່າມີແສງເສົ້າໃຫ້ໃສງາມ ແລະ ເນື້ອຊຸ່ມ, ຂໍໃຫ້ໜຸ່ມຢູ່ເລື້ອຍ ຄວາມເຖົ້າຢ່າກ່າວຫາ. ສຸຂະຄືສຸກນັ້ນ ໃຫ້ສຸກຍິ່ງອະນັນຕັງ, ພະລັງປຸນປານລົມດັ່ງພາຍສານຊ້າງ, ເຕໂຊເຊັງແຂງກ້າ ຫານຸມານປຸນປຽບ, ຮຸບຫອບພູເພັ່ນພ່າຍໄປໄດ້ດັ່ງໃຈ. ຂະນ້ອຍທ່ອນ ໂຊກດີປີໃໝ່ ສະບາຍດີ.